ຮັລໂຫຼ ສະບາຍດີ ສະບາຍດີທຸກຄົນເລີຍເນາະ ມາພົບກັບເອື້ອຍປານີອີກແລ້ວ ຄລິບນີ້ເນາະ ເປັນຄລິບທີ່ເອື້ອຍປານີຄ່ອນຂ້າງທີ່ແບບຕັ້ງໃຈແຕ່ງ ເພື່ອໃຫ້ມັນແບບຕ້ອນຮັບລະດູແລ້ງທີ່ຈະມາເຖິງນີ້ເນາະ. ກ່ອນທີ່ຈະເປັນລະດູແລ້ງເນາະ ເຮົາຈະສັງເກດໄດ້ວ່າມັນຈະມີຕົ້ນໄມ້ໃບຫຍ້າເນາະ ທີ່ຈະກາຍເປັນສີເຫຼືອງໆ ແດງໆ ປະມານນີ້ເນາະ ແລ້ວກະຫຼົ່ນ. ເອື້ອຍປານີກໍເລີຍໄດ້ອິນສະໄປເຣຊັນມາຈາກສີສັນເຫຼົ່ານັ້ນມາແຕ່ງລຸກນີ້ນັ້ນເອງເນາະ. ຖ້າຜູ້ໃດມີເນາະ ອາຍແຊໂດທີ່ແບບວ່າເປັນສີອອກເຫຼືອງໆ ແດງໆ ສົ້ມໆ ເນາະ ກະຈັບມາຫຼິ້ນໄດ້ເລີຍ ເພາະວ່າມັນຈະອິນເທຣນນັ້ນເອງເນາະ. ອ້າວ ສຳລັບຜູ້ໃດທີ່ແບບວ່າຢາກຮູ້ແລ້ວວ່າແຕ່ງລຸກນີ້ໄດ້ແນວໃດ ກະໄປເບິ່ງໃນ How to ໄດ້ເລີຍ. ມາເລີ່ມແຕ່ງກັນເນາະ ສີສະເປຣນ້ຳແຮ່ຄືເກົ່າ. ມື້ນີ້ເນາະ ຈະລົງດ້ວຍໄພຣເມີຂອງ L'Oreal Lusten Magic ໂຕນີ້ໜ້ອຍດຽວ. ເປັນໄພຣເມີເນື້ອມຸກເນາະ ໂຕນີ້ລົງໄປເນາະ ເພື່ອໃຫ້ໜ້າແບບວ່າມີຄວາມໂກລໆ ເງົາໆ ໜ້ອຍໜຶ່ງເນາະ ໃຫ້ເຄື່ອງສຳອາງຕິດທົນເນາະ. ຈາກນັ້ນມື້ນີ້ເອື້ອຍປານີຈະໃຊ້ເປັນ Maybelline ເນາະ Dream Velvet ໂຕນີ້ເບີ 05 ເຊິ່ງເນື້ອຂອງເພິ່ນເນາະ ກໍຈະເປັນລັກສະນະຊາຕິນເນາະ ເນື້ອຊາຕິນແບບນີ້. ສີສະເປຣນ້ຳແຮ່ໜ້ອຍໜຶ່ງເນາະ ໃຫ້ມັນພອງໂຕແປັບໜຶ່ງ. ການລົງຮອງພື້ນເນາະ ແລ້ວປານີຢາກແບບແນະນຳໜ້ອຍໜຶ່ງວ່າເຮົາບໍ່ຄວນລົງໜາ ອັນນີ້ກໍຈະໜ້ອຍດຽວນະ ເພື່ອໃຫ້ຜິວຂອງເຮົາມັນຍັງແລດູເປັນຜິວເນາະ ແລ້ວກໍມີຄວາມປົກປິດແບບເບົາໆ. ຟອງນ້ຳເນາະ ຖ້າຜູ້ໃດຢາກໄດ້ລຸກທີ່ວ່າບາງເບົາແດ່ກະຈຸບນ້ຳໝາດໆ ເນາະ. ຖ້າຢາກໄດ້ລຸກທີ່ແບບແໜ້ນໆ ປັງໆ ກະແນະນຳເປັນຟອງນ້ຳແຫ້ງເລີຍ. ການແຕ່ງໜ້າເນາະ ກໍບໍ່ຈຳເປັນວ່າຈະຕ້ອງແບບເຮັດແບບເກົ່າສະເໝີໄປເນາະ ຄືແບບວ່າຂັ້ນຕອນອາດຈະສັບໄປສັບມາໄດ້ເນາະ. ອັນນີ້ດຽວເຮົາຈະຂໍແຕ່ງຕາກັນກ່ອນເນາະ ວ່າແຕ່ງຕາລຸກນີ້ເນາະ ຈະແຕ່ງແບບໃດ. ເຊເດັນ ແອບໄປແຕ່ງຕາມາແລ້ວເບື້ອງໜຶ່ງເນາະ ຈະໄດ້ປະມານນີ້. ດຽວຈະມາແຕ່ງອີກເບື້ອງໜຶ່ງໃຫ້ເບິ່ງກັນເນາະ. ຈະແຕະເນາະ ສີສົ້ມໂຕນີ້ ປະສົມກັບສີເຫຼືອງໂຕນີ້ ເພື່ອມາສ້າງເນາະ ສີ transition color ເນາະ ເປັນສີເຊື່ອມຕໍ່ນັ້ນເອງ. ເກ່ຍໄປເກ່ຍມາໃຫ້ຟຸ້ງໆ ແບບນີ້. ຈາກນັ້ນເນາະ ກະຈະໃຊ້ສີມ່ວງອອກແດງນັ້ນເອງ ກັບແປງທີ່ວ່ານ້ອຍລົງມາເນາະ. ເລີ່ມຈາກຫາງຕາ ຄ່ອຍໆ ເບຣນໄປ ເບຣນໃຫ້ເໜືອຊັ້ນພັບຕາຂຶ້ນມາເນາະ. ແລ້ວກໍຈະທາຈາກຫົວຕາເນາະ ໄປເຊື່ອມຕໍ່ກັບສີທີ່ເຮົາເບຣນໄວ້ແບບນີ້. ແບບນີ້ ໃຊ້ສີດຳເນາະ ມາເບຣນຊ້ຳອີກເທື່ອໜຶ່ງ ໂດຍຈະເກ່ຍບໍລິເວນເນາະ ໃນຈຸດທີ່ວ່ານ້ອຍລົງມາ. ເວລາເກ່ຍເນາະ ກໍຄວນເບິ່ງໄປຊື່ໆ ເນາະ ວ່າເວລາເຮົາມືນຕາມັນໂອເຄບໍ່ເນາະ ໄລຍະຊັ້ນພັບຕາມັນໄດ້ບໍ່ນະ. ແດງມາເບຣນຕື່ມ ເບຣນຊ້ຳເນາະ. ຕັ້ງຕາລຸ່ມກະເຊັ່ນກັນເນາະ ຈະໃຊ້ສີນີ້ເລີຍ ມ່ວງແດງເນາະ ຕໍ່ລົງມາ ໂດຍຈະເວັ້ນທາງກາງຕາໄວ້ເນາະ ທາງຫົວ. ຈາກເຮົາໄດ້ຕາແບບນີ້ແລ້ວເນາະ ເຮົາກໍຈະມາໃຊ້ເນາະ ເປັນຊິມເມີທີ່ພິກເມັນແໜ້ນໆ ເນາະ ເປັນສີທອງແດງ ເຫຼື້ອມງາມ ຂໍບອກ. ປະເພດທີ່ວ່າມັນເປັນພິກເມັນ ຫຼືວ່າອີ່ຫຍັງທີ່ເຫຼື້ອມໆ ຫັ້ນນະ ຈະໃຊ້ນິ້ວມືເນາະ ເພາະວ່າ ມືຂອງເຮົາມັນມີອຸນຫະພູມ ມີຄວາມອຸ່ນ ເວລາແຕະຜະລິດຕະພັນອອກມາໄດ້ດີກວ່າເນາະ. ເຫັນບໍ່ ມັນຈະເຫຼື້ອມງາມ ກລິດເຕີເນາະ ຕົວນີ້ ນີ້ ແລ້ວກໍຢ່າລືມເນາະ ບໍລິເວນທີ່ເຮົາຈົ່ງວາງໄວ້ທາງລຸ່ມກະຕ້ອງໃສ່ເຊັ່ນກັນ. ໃຊ້ແປງຫົວຕັດສີດຳເນາະ ມາຂຽນຂອບຕາລຸ່ມແບບນີ້. ແຕ່ກະຈົ່ງວາງໄວ້ເນາະ ບໍ່ຂຽນເຕັມເດີ. ແລ້ວໃຊ້ດິນສໍເນາະ ຂຽນອິນລາຍເນີ ບໍລິເວນປາຍຕາແບບນີ້ ກັບຫົວຕາເນາະ ແລ້ວກະອິນທາງເທິງ. ຫຼັງຈາກນັ້ນຈະໃຊ້ເນາະ ລິບລາຍເນີສີແດງມາຂຽນທາງກາງໜ້ອຍໜຶ່ງ ເພື່ອເພີ່ມກິມມິກບໍລິເວນຕາທາງກາງ. ທີນີ້ເນາະ ເຮົາກໍຈະດັດຂົນຕາ ປັດມັສຄາຣາຕິດຂົນຕາໄດ້ເລີຍ. ຂົນຕາຈະເປັນແບບວ່າບໍ່ໄດ້ໜາເນາະ ແຕ່ວ່າເປັນເສັ້ນທີ່ຍາວ ແລະ ຟູ. ປານນີກໍມັກເນາະ ຕົວນີ້ ເປັນຂົນຕາທີ່ຖືກເນາະ ແບບແຜງລະ 10,000 ນະ. ເກັບລາຍລະອຽດເນາະ ທີ່ມັນອາດຈະເປັນຮອຍກາວແບບນີ້ ເອົາອາຍລາຍເນີຂຽນທັບເນາະ. ຂຽນຄິ້ວກັນກ່ອນເນາະ ມື້ນີ້ກະໃຊ້ຕົວເກົ່າເລີຍ. ຫວີຄິ້ວໃຫ້ເຂົ້າຊົງຈັກໜ້ອຍ. ຄືປາຍຄິ້ວເນາະ ຄ່ອນຂ້າງນ້ອຍ ເພາະສະນັ້ນຈະເຕີມຊ່ອງວ່າງບ່ອນທ້ອງຄິ້ວເນາະ ໃຫ້ມັນໜາຂຶ້ນ ເພື່ອທີ່ວ່າຈະໄດ້ເປັນຄິ້ວທີ່ໜາໆເນາະ ແບບບໍ່ບາງຫຼາຍນະ. ກະພະຍາຍາມເນາະ ເລືອກສີຄິ້ວໃຫ້ມັນເຂົ້າກັບສີຜົມແລ້ວກັນເນາະ. ຈະໄດ້ແບບນີ້ເນາະ ໃຊ້ຫວີເກ່ຍເອົາ ຕາມເດີມເລີຍ. ຂຽນຄິ້ວເຮົາກໍບໍ່ມີຫຍັງຫຼາຍເນາະ. ແຄ່ນີ້. ຄິ້ວຕາມາແລ້ວ ເຮົາກະມາຕໍ່ງານໜ້າກັນເລີຍເນາະ. ໃຊ້ຄອນຊີລເລີກົບຮອຍຄ້ຳໃຕ້ຕາເນາະ. ເປັນສິວຢູ່ນີ້ນຳເນາະ ແຕ່ງຕາແລ້ວ ໄປ ເຮົາກໍຕ້ອງໄດ້ລະວັງໜ້ອຍໜຶ່ງເນາະ ໃນການເກ່ຍພວກຄອນຊີລເລີບໍ ຫຼືວ່າແປ້ງອີ່ຫຍັງຕ່າງໆເນາະ ບໍ່ໃຫ້ມັນໄປລົບກວນກັບສີຄິ້ວສີຕາທີ່ເຮົາເຮັດມາເນາະ. ຈາກນັ້ນເຮົາກໍຈະໃຊ້ບິວຕີເບລນເດີເບລນອອກ ລະວັງເນາະ. ຮຽບຮ້ອຍເນາະ. ຄາວນີ້ເຮົາກໍຈະມາຄອນທົວໜ້າກັນແຫຼະ ແລ້ວກໍແປງສຽງໆນັ້ນນີ້. ຊ່ວງນີ້ຮູ້ສຶກວ່າໜ້າໃຫຍ່ເປັນພິເສດ ຕຸ້ຍຂຶ້ນນັ້ນເອງເນາະ ອຸດົມສົມບູນຫຼາຍ ກໍຈະຄອນທົວໜັກໜ້ອຍໜຶ່ງ. ໜ້າມີມິຕິຂຶ້ນມາເລີຍ ເຫັນບໍ່? ຂັ້ນຕອນນີ້ສຳຄັນເນາະ ຖືວ່າຂາດບໍ່ໄດ້ເລີຍເນາະ ສຳລັບຜູ້ຍິງທີ່ແບບວ່າໜ້າໃຫຍ່ຄືເຮົາ. ແລ້ວກໍຈະມີການເນາະ ບຣອນເຊີໜ້າອີກ ຄອນທົວຢ່າງດຽວຍັງບໍ່ພໍເນາະ ຕ້ອງມີການບຣອນເຊີໜ້າອີກ ເພື່ອໃຫ້ລຸກຂອງເຮົາມັນຄອມພລີດເນາະ ເປັນລຸກທີ່ແບບວ່າສຸຂະພາບດີ ບົ່ມແດດ ບໍ່ເປັນສາວໜ້າຂາວຈືດນະ. ສ ສີຂອງບຣອນເຊີເນາະ ກະມັນຈະທາອອກມາຫຼາຍກວ່າສີຄອນທົວເນາະ ແລ້ວກະເປັນສີທີ່ວ່າອອກຄ່ອນຂ້າງສົ້ມກວ່າສີຄອນທົວເນາະ. ໄດ້ແລ້ວ. ດັງເນາະ ຕ້ອງເລົາດັງ ໃຫ້ເປັນຊົງຢົດນ້ຳ. ຕັດປີກອອກນຳເດີ. ມາເຊັດຄອນຊີລເລີຂອງເຮົາດ້ວຍແປ້ງຝຸ່ນ. ເພິ່ນກະຈະລົງໜ້ອຍດຽວເນາະ ເປັນຄົນທີ່ບໍ່ຄ່ອຍໃຊ້ແປ້ງຫຼາຍປານໃດເນາະ ເພື່ອໃຫ້ທຸກຢ່າງມັນນວນໆ ນຽນໆ ເນາະ. ດຽວເຮົາກໍຈະໃຊ້ແປງເນາະ ມາປັດ ເພື່ອແບບວ່າເອົາເສດແປ້ງອອກ. ຈາກນັ້ນເນາະ ກໍຈະມາປັດແກ້ມກັນ. ປັດແກ້ມຂອງເຮົາໃນມື້ນີ້ເນາະ ເອື້ອຍປານີເລືອກໃຊ້ເປັນສະລີກເນາະ ສີແນວນີ້. ກໍປັດບໍ່ຫຼາຍເນາະ ພໍໃຫ້ມັນມີສີສັນໜ້ອຍໜຶ່ງ. ຮູ້ສຶກວ່າໄຟຂາວເກີນໄປບໍ່? ດຽວປັບໄຟໃຫ້. ທາສອງສີນີ້ເປັນລິບໄລເນີກ່ອນ. ເມື່ອກີ້ເນາະ ໄດ້ປັດໄຮໄລໄປແລ້ວເນາະ ແຕ່ວ່າລືມກົດປຸ່ມອັດ ເພາະສະນັ້ນຢ່າລືມປັດໄຮໄລກັນເດີ. ແລ້ວກໍຈະໃຊ້ເນາະ ລິບໂທນສີນ້ຳຕານ ເພື່ອໃຫ້ມັນເຂົ້າກັບລະດູນີ້ນັ້ນເອງ. ຈາກນັ້ນຈະໃຊ້ມາສຄາຣາເນາະ ມາເຊັດບໍລິເວນຂົນຄິ້ວເບົາໆເນາະ ເພື່ອໃຫ້ລຽງໂຕເປັນເສັ້ນສວຍງາມ. ສີດສະເປນ້ຳແຮ່ເນາະ ເພື່ອລັອກເຄື່ອງສຳອາງໃຫ້ຢູ່ທົນດົນນານເຂົ້າໄປອີກ. ນີ້ກໍເປັນຟີນິດລຸກໃນມື້ນີ້ເນາະ ແຕ່ງອອກມາໄດ້ແບບນີ້ເລີຍ ເປັນລຸກທີ່ຊື່ວ່າເນາະ Fall Makeup Look ເນາະ. ແຕ່ງໜ້າໃຫ້ມັນເຂົ້າກັບລະດູໃບໄມ້ກຳລັງຈະຫຼົ່ນນັ້ນເອງເນາະ ບ້ານເຮົາ ກະຈະໄດ້ອອກມາເປັນປະມານນີ້. ແລະສຳລັບຜູ້ໃດທີ່ວ່າມັກເນາະ ໃຫ້ປານີແຕ່ງໜ້າແບບນີ້ໃຫ້ເບິ່ງນະເນາະ ກະຢ່າລືມເນາະ ຂໍກຳລັງໃຈໂດຍການເນາະ ກົດໄລເນາະ ຊ່ອງຢູທູບປານີ ວົງໄຊເດີ ແລ້ວກະກົດຕິດຕາມ ແລະຢ່າລືມກົດກະດິ່ງພ້ອມເນາະ ເວລາເອື້ອຍປານີອອກຄລິບໃໝ່ເນາະ ຈະໄດ້ມີການແຈ້ງເຕືອນ ແລະກົດເບິ່ງໄດ້ແບບງ່າຍໆເລີຍເນາະ. ຢາກໃຫ້ແຕ່ງໜ້າແບບໃດ ຢ່າລືມຄອມເມັນກັນມາທາງລຸ່ມໃຕ້ຄລິບເນາະ ຫຼືວ່າຢູ່ທີ່ເພຈ I Love Makeup ໄດ້ເນາະ. ສຳລັບມື້ນີ້ໄປກ່ອນລະເດີ ພົບກັນໃໝ່ໃນຄລິບໜ້າ. ສະບາຍດີ ບາຍບາຍ. Ain't no headlights on the road tonight. Everybody here is sleeping tight. Ain't nobody gonna find us here, will they?